ຮຽນທ່ານປະທານ ແລະ ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ, ທ່ານປະທານສູນກາງແນວລາວສ້າງຊາດທີ່ເຄົາລົບ ແລະ ນັບຖື, ທ່ານຮອງນາຍົກລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ຕາງໜ້າໃຫ້ສານປະຊາຊົນສູງສຸດ ຂຶ້ນມາລາຍງານໂດຍສັງເຂບ ກ່ຽວກັບແຜນການເຄື່ອນໄຫວ 5 ປີ 2026 ຫາ 2030 ຂອງສານປະຊາຊົນ ຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້. ກ່ອນອື່ນ, ຂ້າພະເຈົ້າຂໍອະນຸຍາດລາຍງານຕໍ່ກອງປະຊຸມວ່າ ຕະຫຼອດໄລຍະ 5 ປີຜ່ານມາ, ສານປະຊາຊົນສູງສຸດໄດ້ເອົາໃຈໃສ່ນຳພາຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ຫາ 2025 ຕາມມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 9 ທີ່ໄດ້ຮັບຮອງ, ຊຶ່ງໄດ້ຖືເປັນເຄື່ອງມືສຳຄັນ, ເປັນແນວທາງ, ກົນໄກໃຫ້ແກ່ການຕັດສິນພິພາກສາຄະດີ, ຜູ້ພິພາກສາ ແລະ ພະນັກງານຂອງສານປະຊາຊົນໄດ້ຮັບການຍົກລະດັບທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ ແລະ ວິຊາສະເພາະວິຊາການຢ່າງເປັນມືອາຊີບ. ການຈັດຕັ້ງບຸກຄະລາກອນຂອງສານໄດ້ຮັບການປັບປຸງໃຫ້ມີຄວາມເຂັ້ມແຂງໜັກແໜ້ນ ແລະ ໄດ້ຂະຫຍາຍສານປະຊາຊົນເຂດຫຍັບເຂົ້າໃກ້ປະຊາຊົນ. ພື້ນຖານໂຄງລ່າງຫ້ອງການເຮັດວຽກບັນລັງຕັດສິນໄດ້ຮັບການປັບປຸງ ແລະ ພັດທະນາໃຫ້ເປັນທີ່ເຄົາລົບເຊື່ອຖືຂອງປະຊາຊົນ. ການພົວພັນຮ່ວມມືກັບຕ່າງປະເທດໄດ້ຮັບການພັດທະນາຢ່າງຖືກຕ້ອງສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ລັດຖະບານວາງອອກ, ຊຶ່ງຜົນສຳເລັດໃນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແມ່ນມີມະຕິກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 174/ສພຊ ລົງວັນທີ 21 ພະຈິກ 2025 ຮັບຮອງແລ້ວ. ສະນັ້ນ, ເພື່ອເປັນການສືບຕໍ່ຈັດຕັ້ງຜັນຂະຫຍາຍມະຕິ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສານປະຊາຊົນສູງສຸດ, ຈຶ່ງໄດ້ກຳນົດທິດທາງແຜນການເຄື່ອນໄຫວ 5 ປີ 2026 ຫາ 2030 ຂອງສານປະຊາຊົນ, ຊຶ່ງແຜນການດັ່ງກ່າວໄດ້ຮອງຮັບໃນກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສານປະຊາຊົນສູງສຸດແລ້ວ. ຊຶ່ງລາຍລະອຽດ, ຂ້າພະເຈົ້າຂໍນຳສະເໜີແຜນການດັ່ງກ່າວຕໍ່ກອງປະຊຸມຄັ້ງນີ້ໂດຍສັງເຂບດັ່ງນີ້. ໜຶ່ງໃຫຍ່, ທິດທາງລວມ ແລະ ຄາດໝາຍສູ້ຊົນ. ໜຶ່ງ, ທິດທາງລວມ. ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນແຜນພັດທະນາລະບົບສານປະຊາຊົນ, ຍົກສູງຄຸນນະພາບການດຳເນີນຄະດີ, ປັບປຸງ ແລະ ພັດທະນາກົນໄກການບໍລິຫານຄະດີ ໂດຍລົງເລິກໂຕ້ແຍ້ງ, ໂຕ້ຖຽງໃນທີ່ປະຊຸມສານ. ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບການດຳເນີນຄະດີໃຫ້ມີຄວາມຄົບຖ້ວນ, ຮັດກຸມ. ບຳລຸງກໍ່ສ້າງຜູ້ພິພາກສາ ແລະ ພະນັກງານຂອງສານປະຊາຊົນໃຫ້ມີຄວາມຮູ້ຄວາມສາມາດທາງດ້ານວິຊາສະເພາະ ວິຊາການ, ພັດທະນາພື້ນຖານໂຄງລ່າງໃຫ້ເໝາະສົມ ແລະ ເອື້ອອຳນວຍຄວາມສະດວກໃນການປະຕິບັດໜ້າທີ່ຕາມພາລະບົດບາດ, ໃຫ້ປະຊາຊົນໄດ້ຮັບການບໍລິການທີ່ດີ ແລະ ເຮັດໃຫ້ການຈັດຕັ້ງຂອງສານຫຍັບເຂົ້າໃກ້ປະຊາຊົນ, ເສີມຂະຫຍາຍການຮ່ວມມືກັບບັນດາສານປະເທດເພື່ອນບ້ານ, ເພື່ອນມິດຍຸດທະສາດ, ເຂົ້າສູ່ລວງເລິກ, ພົວພັນຮ່ວມມືກັບບັນດາສານປະເທດອາຊຽນ, ພາກພື້ນ ແລະ ສາກົນໃຫ້ກວ້າງຂວາງຂຶ້ນ. ສອງ, ຄາດໝາຍສູ້ຊົນ. ໜຶ່ງ, ສ້າງຜູ້ພິພາກສາ, ພະນັກງານຂອງສານໃຫ້ມີຄຸນທາດການເມືອງໜັກແໜ້ນ, ມີຄວາມສາມາດທາງດ້ານວິຊາສະເພາະ, ສ້າງຜູ້ພິພາກສາດີ, ເກັ່ງໃຫ້ໄດ້ຫຼາຍກວ່າ 85 ເປີເຊັນ. ສອງ, ຂະຫຍາຍການຈັດຕັ້ງຂອງສານປະຊາຊົນເຂດໃຫ້ໄດ້ຢ່າງໜ້ອຍຫ້າແຫ່ງ. ສາມ, ສ້າງກົນໄກການບໍລິຫານຄະດີແບບໃໝ່, ເຮັດໃຫ້ມີຄວາມໂປ່ງໃສທຸກຂັ້ນຕອນ ແລະ ບັນລຸຕາມຄາດໝາຍຕົວຊີ້ວັດ. ສີ່, ສ້າງ ແລະ ປັບປຸງນິຕິກຳທີ່ຢູ່ພາຍໃຕ້ຄວາມຮັບຜິດຊອບຂອງສານປະຊາຊົນສູງສຸດໃຫ້ສຳເລັດ. ຫ້າ, ຄົ້ນຄວ້າກົນໄກການບໍລິຫານສານໃຫ້ມີຄຸນນະພາບ ແລະ ທັນສະໄໝ. ສອງໃຫຍ່, ແຜນການເຄື່ອນໄຫວແຕ່ລະດ້ານ. ເພື່ອສືບຕໍ່ຈັດຕັ້ງຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ການປະຕິບັດມະຕິຂອງສະພາແຫ່ງຊາດ ອີກ 5 ປີຕໍ່ໜ້າ 2026 ຫາ 2030 ສານປະຊາຊົນສູງສຸດຈະໄດ້ສຸມໃສ່ຈັດຕັ້ງປະຕິບັດແຜນພັດທະນາລະບົບສານປະຊາຊົນ 5 ປີ ຄັ້ງທີ 5 ໂດຍຈະສຸມໃສ່ປະຕິບັດເຈັດທິດທາງລວມ, ຫ້າຄາດໝາຍສູ້ຊົນ, ຫ້າແຜນງານ, 23 ໂຄງການ ແລະ 77 ກິດຈະກຳ ຄື ແຜນງານທີ 1 ການພັດທະນາການຈັດຕັ້ງຂອງສານປະຊາຊົນ ນີ້ປະກອບມີສີ່ໂຄງການ. ໂຄງການທີ 1 ສ້າງພະນັກງານສານໃຫ້ມີແນວຄິດຈິນຕະນາການໃໝ່ທີ່ຖືກຕ້ອງ, ຊຶ່ງປະກອບມີສາມກິດຈະກຳ. ໜຶ່ງ ລະແມ່ນສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານຂອງສານມີນ້ຳໃຈຮັກຊາດ, ຮັກລະບອບໃໝ່, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຈັນຍາບັນ, ຈັນຍາທຳ, ດຸໝັ່ນ, ຊື່ສັດ, ປະຢັດ, ອົດທົນ ແລະ ມີຄວາມຫ້າວຫັນພັດທະນາຕົນເອງທາງດ້ານຄຸນນະພາບ ແລະ ມີຫົວຄິດປະດິດສ້າງທີ່ດີ. ສອງ ສືບຕໍ່ຊຸກຍູ້ສົ່ງເສີມກໍ່ສ້າງພະນັກງານຂອງສານແຕ່ລະຂັ້ນໃຫ້ມີສະຕິເຄົາລົບປະຕິບັດກົດໝາຍ ແລະ ມີລະບຽບວິໄນເປັນແບບຢ່າງໃນການປະຕິບັດໜ້າທີ່ວຽກງານ. ສາມ ຊຸກຍູ້ ແລະ ສ້າງເງື່ອນໄຂໃຫ້ພະນັກງານສານປະຊາຊົນສ້າງຄວາມເຂັ້ມແຂງໃຫ້ຕົນເອງ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ຫຼືວ່າ ສອຈ. ໂຄງການທີສອງ ປັບປຸງ ແລະ ພັດທະນາການຈັດຕັ້ງຂອງສານໃຫ້ມີຄວາມໜັກແໜ້ນເຂັ້ມແຂງ, ຊຶ່ງໂຄງການນີ້ປະກອບມີສອງກິດຈະກຳ. ໜຶ່ງ ປັບປຸງ ແລະ ຂະຫຍາຍການຈັດຕັ້ງຂອງສານໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ກະທັດຮັດ ແລະ ມີປະສິດທິພາບ. ສອງ ສືບຕໍ່ຄົ້ນຄວ້າ, ປະສານສົມທົບ ແລະ ຊອກເງື່ອນໄຂຂະຫຍາຍການຈັດຕັ້ງຂອງສານປະຊາຊົນເຂດໃຫ້ໄດ້ຢ່າງໜ້ອຍຫ້າແຫ່ງ ຄືເຂດ 4 ແຂວງຈຳປາສັກ, ເຂດ 5 ແຂວງສະຫວັນນະເຂດ, ເຂດ 3 ແຂວງຄຳມ່ວນ, ເຂດ 4 ແຂວງຫົວພັນ ແລະ ເຂດ 3 ແຂວງຫຼວງນ້ຳທາ. ໂຄງການທີສາມ ສືບຕໍ່ສ້າງສານເດັກໃຫ້ເປັນລະບົບຄົບຖ້ວນ, ຊຶ່ງປະກອບມີສີ່ກິດຈະກຳ. ໜຶ່ງ ສືບຕໍ່ຄົ້ນຄວ້າຊອກເງື່ອນໄຂການສ້າງຕັ້ງສານເດັກຂຶ້ນໃນນະຄອນຫຼວງວຽງຈັນ, ແຂວງທີ່ມີເງື່ອນໄຂຕາມທີ່ກຳນົດໄວ້ໃນກົດໝາຍ ແລະ ສ້າງແຜນງົບປະມານບໍລິຫານ ແລະ ຈັດຕັ້ງສ້າງຕັ້ງສຳນັກງານສານເດັກ. ສອງ ສ້າງລະບຽບການເອກະສານຄູ່ມືການດຳເນີນຄະດີເດັກ ເພື່ອແຍກການດຳເນີນຄະດີເດັກອອກຈາກຜູ້ໃຫຍ່ຕາມທີ່ກຳນົດໄວ້ໃນກົດໝາຍ. ສາມ ກໍ່ສ້າງຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາ ແລະ ພະນັກງານວິຊາການທີ່ມີຄວາມຮູ້, ຄວາມເຂົ້າໃຈ ແລະ ມີປະສົບການສະເພາະໃນການດຳເນີນຄະດີເດັກ. ສີ່ ເພີ່ມທະວີການໂຄສະນາເຜີຍແຜ່ການດຳເນີນຄະດີເດັກ ແລະ ນິຕິກຳອື່ນໆ ກ່ຽວກັບການດຳເນີນຄະດີຕໍ່ເດັກ ແລະ ບັນຫາຕິດພັນກັບສິດທິຂອງເດັກ. ໂຄງການທີສີ່ ປັບປຸງກົນໄກ ແລະ ແບບແຜນການດຳເນີນຄະດີປົກຄອງໃຫ້ມີປະສິດທິພາບ, ຊຶ່ງໂຄງການນີ້ປະກອບມີສີ່ກິດຈະກຳ. ໜຶ່ງ ຄົ້ນຄວ້າສ້າງກົດໝາຍ, ນິຕິກຳໃຕ້ກົດໝາຍ ເພື່ອເປັນການຜັນຂະຫຍາຍກົດໝາຍ, ສ້າງປຶ້ມຄູ່ມືວ່າດ້ວຍການດຳເນີນຄະດີປົກຄອງ. ສອງ ໂຄສະນາສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈກ່ຽວກັບການດຳເນີນຄະດີປົກຄອງ ໃຫ້ບັນດາອົງການຈັດຕັ້ງພາກລັດ, ອົງການຈັດຕັ້ງສັງຄົມ ແລະ ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບຂະບວນການດຳເນີນຄະດີປົກຄອງ. ສາມ ສ້າງຕັ້ງຄະນະສານປົກຄອງຢູ່ພາກເໜືອ, ພາກໃຕ້, ບັນດາແຂວງທີ່ຂຶ້ນກັບພາກ, ພ້ອມທັງປັບປຸງກົນໄກການດຳເນີນຄະດີປົກຄອງ ໃຫ້ສາມາດດຳເນີນຄະດີໄດ້ຢ່າງມີຄຸນນະພາບ. ສີ່ ຍົກລະດັບຄວາມຮູ້ຄວາມສາມາດກ່ຽວກັບການດຳເນີນຄະດີປົກຄອງ ໃຫ້ແກ່ຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາ, ຈ່າສານ ແລະ ວິຊາການຂອງສານປະຊາຊົນ. ແຜນງານທີສອງ ການກໍ່ສ້າງ ແລະ ພັດທະນາບຸກຄະລາກອນຂອງສານປະຊາຊົນ ເຊິ່ງປະກອບມີສາມໂຄງການ. ໂຄງການທີໜຶ່ງ ສ້າງຄວາມເຂັ້ມແຂງໃນການກໍ່ສ້າງ ແລະ ພັດທະນາບຸກຄະລາກອນຂອງສານປະຊາຊົນໃຫ້ເປັນລະບົບຄົບຊຸດ ແລະ ມີຄຸນນະພາບ, ເຊິ່ງປະກອບມີສີ່ກິດຈະກຳ. ໜຶ່ງ ພັດທະນາຄູຝຶກໃຫ້ເປັນມືອາຊີບ ແລະ ມີຄວາມຊ່ຽວຊານໃນການບັນຍາຍສິດສອນ. ສອງ ປັບປຸງ ແລະ ພັດທະນາຫຼັກສູດຝຶກອົບຮົມໃຫ້ເໝາະສົມ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງການຝຶກອົບຮົມ ເປັນຕົ້ນ ຫຼັກສູດຝຶກອົບຮົມຜູ້ພິພາກສາ, ການພິຈາລະນາຕັດສິນໂດຍຜູ້ພິພາກສາຜູ້ດຽວ, ຜູ້ຊ່ວຍຜູ້ພິພາກສາ, ຈ່າສານ, ພະນັກງານຄຸ້ມຄອງບໍລິຫານສານ ແລະ ພະນັກງານກວດກາໃຫ້ເປັນມືອາຊີບ. ສາມ ປັບປຸງ ແລະ ພັດທະນາຫໍສະໝຸດຕຸລາການ ໃຫ້ກາຍເປັນຄັງສ້າງຄວາມຮູ້ ແລະ ຖານຂໍ້ມູນຂ່າວສານ ເພື່ອຕອບສະໜອງການຄົ້ນຄວ້າຂໍ້ມູນຂ່າວສານກ່ຽວກັບບັນດາກົດໝາຍ, ຕຳລາການຝຶກອົບຮົມ ແລະ ຄູ່ມືດຳເນີນຄະດີຕ່າງໆ, ສ້າງເວັບໄຊຫໍສະໝຸດຕຸລາການ ເພື່ອເປັນບ່ອນອີງໃນການຄົ້ນຄວ້າຂໍ້ມູນຂ່າວສານກ່ຽວກັບລະບົບສານ. ສີ່ ຄົ້ນຄວ້າຊອກທຸກເງື່ອນໄຂອຳນວຍຄວາມສະດວກແກ່ການຝຶກອົບຮົມໃຫ້ມີຄຸນນະພາບ. ໂຄງການທີສອງ ຍົກລະດັບຄວາມຮູ້ທາງດ້ານທິດສະດີການເມືອງການປົກຄອງໃຫ້ແກ່ພະນັກງານຂອງສານ ຊຶ່ງປະກອບມີສອງກິດຈະກຳ. ໜຶ່ງ ຈັດຕັ້ງຝຶກອົບຮົມທິດສະດີການເມືອງການປົກຄອງຂັ້ນຕົ້ນໃຫ້ແກ່ພະນັກງານຫຼັກແຫຼ່ງຂອງສານປະຊາຊົນເປັນປົກກະຕິ. ສອງ ສົ່ງເສີມການຍົກລະດັບທາງດ້ານທິດສະດີຂັ້ນກາງ ແລະ ຂັ້ນສູງ ໃຫ້ແກ່ພະນັກງານຫຼັກແຫຼ່ງຂອງສານປະຊາຊົນໃຫ້ເປັນລະບົບຕໍ່ເນື່ອງ. ໂຄງການທີສາມ, ຈັດຕັ້ງຝຶກອົບຮົມວິຊາສະເພາະ ແລະ ຍົກລະດັບທັກສະເຮັດວຽກແບບມືອາຊີບຂອງພະນັກງານສານປະຊາຊົນ ຊຶ່ງປະກອບມີຫ້າກິດຈະກຳ. ໜຶ່ງ, ຝຶກອົບຮົມກ່ອນຮັບຕຳແໜ່ງຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາ, ຈ່າສານ ແລະ ຕຳແໜ່ງງານອື່ນຕາມທີ່ກຳນົດໄວ້ໃນກົດໝາຍ. ສອງ, ສົ່ງເສີມໃຫ້ພະນັກງານຂອງສານຝຶກອົບຮົມຍົກລະດັບພາສາຕ່າງປະເທດ ແລະ ເຕັກໂນໂລຊີ. ສາມ, ຝຶກອົບຮົມກ່ຽວກັບທັກສະໃນການດຳເນີນຄະດີ, ວິທີການຂຽນຄຳຕັດສິນ, ຄຳພິພາກສາ, ວິທີໂຕ້ແຍ້ງ, ໂຕ້ຖຽງໃນທີ່ປະຊຸມສານ. ວຽກງານກວດກາພັກ, ກວດກາລັດ, ຕ້ານການສໍ້ລາດບັງຫຼວງຕໍ່ພະນັກງານຂອງສານ ແລະ ຜູ້ພິພາກສາ. ສີ່, ຝຶກອົບຮົມການນຳໃຊ້ຄູ່ມືວຽກງານການດຳເນີນຄະດີກ່ຽວກັບການຄ້າມະນຸດ, ຊັບສິນທາງປັນຍາ, ການຟື້ນຟູ ແລະ ລົ້ມລະລາຍສິ່ງແວດລ້ອມ ແລະ ປຶ້ມຄູ່ມືອື່ນ. ຫ້າ, ຝຶກອົບຮົມຫົວຂໍ້ສະເພາະດ້ານຄະດີທີ່ສັງຄົມໃຫ້ຄວາມສົນໃຈ ແລະ ມາດຕາກົດໝາຍທີ່ຍັງບໍ່ທັນມີຄວາມເປັນເອກະພາບ. ແຜນງານທີສາມ, ການພັດທະນາແບບແຜນ ແລະ ກົນໄກການດຳເນີນຄະດີຂອງສານປະຊາຊົນ ຊຶ່ງປະກອບມີສີ່ໂຄງການ. ໂຄງການທີໜຶ່ງ, ພັດທະນາການດຳເນີນຄະດີໃຫ້ມີຄວາມວ່ອງໄວ ຊຶ່ງປະກອບມີສາມກິດຈະກຳ. ໜຶ່ງ, ແລະ ແມ່ນປັບປຸງ ແລະ ພັດທະນາກົນໄກວິທີການຮັບ ແລະ ຈະລາຈອນເອກະສານໃນການດຳເນີນຄະດີ. ສອງ, ແມ່ນຄົ້ນຄວ້າ ແລະ ປັບປຸງກົນໄກແບບແຜນວິທີການຄົ້ນຄວ້າການບໍລິຫານຄະດີໃຫ້ມີຂັ້ນຕອນໂປ່ງໃສ, ກວດກາໄດ້, ຫຼຸດຂັ້ນຕອນທີ່ບໍ່ຈຳເປັນ ໂດຍການຫັນເປັນທັນສະໄໝ. ສາມ, ຊຸກຍູ້ ແລະ ຕິດຕາມຜູ້ພິພາກສາສ້າງແຜນການດຳເນີນຄະດີຕາມກົດໝາຍ. ໂຄງການທີສອງ, ພັດທະນາການດຳເນີນຄະດີໃຫ້ມີຄຸນນະພາບ ຊຶ່ງປະກອບມີຫ້າກິດຈະກຳ. ໜຶ່ງ, ປັບປຸງກົນໄກວິທີການກວດກາຄຳຮ້ອງຟ້ອງໃຫ້ມີຄວາມຮອບຄອບ, ຮັດກຸມ ແລະ ຖືກຕ້ອງສອດຄ່ອງຕາມທີ່ກຳນົດໄວ້ໃນກົດໝາຍ. ສອງ, ຊຸກຍູ້ ແລະ ຕິດຕາມຜູ້ພິພາກສາໃຫ້ມີຄວາມຮັບຜິດຊອບໃນການມອບຮັບ ແລະ ປິດຮັບຂໍ້ມູນຫຼັກຖານຕາມກົດໝາຍ. ສ້າງກົນໄກໃຫ້ຄູ່ຄວາມປະກອບຂໍ້ມູນຫຼັກຖານທີ່ກ່ຽວຂ້ອງກັບປະເດັນຂໍ້ຂັດແຍ່ງໃຫ້ມີຄວາມຖືກຕ້ອງ, ຄົບຖ້ວນ ແລະ ພຽງພໍ, ພ້ອມທັງເຂົ້າຮ່ວມໃນການດຳເນີນຄະດີຕາມກົດໝາຍ. ສາມ, ຍົກສູງຄຸນນະພາບກົນໄກວິທີການໃຫ້ຄູ່ຄວາມໄດ້ມີການໂຕ້ແຍ້ງໃນການດຳເນີນຄະດີ, ໄດ້ໂຕ້ຖຽງໃນທີ່ປະຊຸມສານຢ່າງຄົບຖ້ວນຕາມກົດໝາຍ. ສີ່, ເອົາໃຈໃສ່ນຳເອົາບຸກຄົນທີສາມ ຫຼື ຜູ້ທີ່ມີສ່ວນກ່ຽວຂ້ອງໃນຄະດີເຂົ້າຮ່ວມດຳເນີນຄະດີຢ່າງຄົບຖ້ວນ. ຫ້າ, ປະສານສົມທົບກັບພາກສ່ວນອື່ນທີ່ກ່ຽວຂ້ອງ ເພື່ອແກ້ໄຂຄະດີໃຫ້ມີຄຸນນະພາບ. ໂຄງການທີສາມ, ສ້າງກົນໄກວິທີການເຂົ້າເຖິງການດຳເນີນຄະດີຂອງສານໃຫ້ມີຄວາມສະດວກ, ປະກອບມີສາມກິດຈະກຳ. ໜຶ່ງ, ຄົ້ນຄວ້າຊອກເງື່ອນໄຂ, ສ້າງກົນໄກວິທີການຍື່ນຄຳຮ້ອງຟ້ອງ, ຄຳຮ້ອງຂໍ, ຄຳແກ້ຟ້ອງ ແລະ ຂໍ້ມູນຫຼັກຖານຜ່ານລະບົບເອເລັກໂທຣນິກ. ສອງ, ຈັດຕັ້ງຄະນະສານເຄື່ອນທີ່ລົງໄປຕັດສິນຄະດີຢູ່ທ້ອງຖິ່ນຮາກຖານ ຫຼື ຄ້າຍຄຸມຂັງດັດສ້າງ ບ່ອນຈຳເລີຍຖືກກັກຂັງຢູ່ ເພື່ອຮັບປະກັນຄວາມປອດໄພໃນການເຄື່ອນຍ້າຍຈຳເລີຍ. ສາມ, ຄົ້ນຄວ້າສ້າງໜ່ວຍງານຂອງສານປະຊາຊົນເຂດປະຈຳເມືອງ ບ່ອນທີ່ມີເງື່ອນໄຂເພື່ອບໍລິການຮັບໃຊ້ປະຊາຊົນ. ໂຄງການທີສີ່, ສ້າງຄວາມເຄົາລົບ ແລະ ເຊື່ອຖືຂອງປະຊາຊົນ ປະກອບມີສາມກິດຈະກຳ. ໜຶ່ງ, ໂຄສະນາການເຄື່ອນໄຫວວຽກງານຂອງສານດ້ວຍຮູບການຕ່າງໆ ເຊັ່ນວ່າການພິມແຈກຢາຍ, ປັບປຸງແຜນວາດຂັ້ນຕອນການດຳເນີນຄະດີຂອງສານ, ໂຄສະນາຜ່ານວິທະຍຸ, ໂທລະພາບ, ໜັງສືພິມ ແລະ ເວັບໄຊຕ່າງໆ. ສອງ, ປັບປຸງຫ້ອງປະຊຸມສານ, ປັບປຸງຮູບການວິທີການປະຊຸມສານໃຫ້ມີເນື້ອໃນ ແລະ ດຳເນີນຕາມຂັ້ນຕອນທີ່ກົດໝາຍກຳນົດໄວ້ໃຫ້ມີຄວາມເຂັ້ມຂຶງ, ເປັນສິ່ງທີ່ເຄົາລົບຈາກສັງຄົມ. ສາມ, ນຳເອົາຄຳຕັດສິນ, ຄຳພິພາກສາທີ່ໃຊ້ໄດ້ຢ່າງເດັດຂາດ ທີ່ສັງຄົມໃຫ້ຄວາມສົນໃຈ ເຜີຍແຜ່ສູ່ສັງຄົມຜ່ານວິທະຍຸ, ໂທລະພາບ, ໜັງສືພິມ ແລະ ເວັບໄຊຂອງສານ. ອັນນີ້ອາດຈະເປັນອັນໃໝ່ ເພາະຜ່ານມາພວກເຮົາຍັງຮັກສາເປັນຄວາມລັບຢູ່. ແຕ່ຕໍ່ໄປນີ້ ຄະດີໃດທີ່ສັງຄົມສົນໃຈ ອາດຈະໄດ້ນຳຜ່ານສື່ເພື່ອໃຫ້ສັງຄົມໄດ້ຮັບຮູ້ ແລະ ເຂົ້າໃຈ. ໂຄງການທີຫ້າ, ການປະສານສົມທົບໃນການດຳເນີນຄະດີ ປະກອບມີສາມກິດຈະກຳ. ໜຶ່ງ, ການສ້າງ ແລະ ປັບປຸງກົນໄກປະສານງານໃນການດຳເນີນຄະດີ. ສອງ, ການສະໜອງຂໍ້ມູນ, ອຳນວຍຄວາມສະດວກ ແລະ ປະສານສົມທົບໃນການດຳເນີນຄະດີ. ສາມ, ການສ້າງເງື່ອນໄຂອຳນວຍຄວາມສະດວກ, ຊຸກຍູ້ ແລະ ປະກອບສ່ວນໃນການດຳເນີນຄະດີ. ແຜນງານທີສີ່, ພັດທະນາແບບແຜນ ແລະ ກົນໄກຄຸ້ມຄອງບໍລິຫານສານ ປະກອບມີແປດໂຄງການ. ໂຄງການທີໜຶ່ງ ພັດທະນາກົນໄກຄຸ້ມຄອງກໍ່ສ້າງພະນັກງານໃຫ້ມີຄຸນນະພາບ, ຊຶ່ງປະກອບມີສອງກິດຈະກຳ, ອັນໜຶ່ງລະແມ່ນສ້າງແຜນການກໍ່ສ້າງພະນັກງານນຳພາຄຸ້ມຄອງ, ສອງລະແມ່ນຄຸ້ມຄອງ ແລະ ປະຕິບັດນະໂຍບາຍຕໍ່ພະນັກງານທີ່ມີຜົນງານ. ໂຄງການທີສອງ ແມ່ນພັດທະນາພື້ນຖານໂຄງລ່າງ ແລະ ເຄື່ອງມືທັນສະໄໝທີ່ຈຳເປັນ ແລະ ເໝາະສົມໃຫ້ແກ່ສານແຕ່ລະຂັ້ນ, ຊຶ່ງປະກອບມີສີ່ກິດຈະກຳ. ອັນໜຶ່ງລະແມ່ນການກໍ່ສ້າງ ແລະ ສ້ອມແປງອາຄານ, ກໍ່ສ້າງອາຄານຫ້ອງປະຊຸມສານ, ຫ້ອງເຮັດວຽກຄະນະສານ, ສ້ອມແປງຫ້ອງປະຊຸມ, ຫ້ອງຮັບແຂກ, ຫ້ອງເຮັດວຽກຂອງຄະນະສານປະຊາຊົນສູງສຸດ, ເພາະສານປະຊາຊົນສູງສຸດປັດຈຸບັນນີ້ກໍຖືວ່າຊຸດໂຊມຫຼາຍ. ແລ້ວກໍກໍ່ສ້າງອາຄານຫ້ອງການສານປະຊາຊົນສອງແຂວງ, ສານເດັກຢູ່ນະຄອນຫຼວງວຽງຈັນ ແລະ ສານປະຊາຊົນເຂດຢ່າງໜ້ອຍຫ້າແຫ່ງ, ສ້າງສາລາຕ້ອນຮັບປະຊາຊົນຢູ່ສານ, ຫໍພັກພະນັກງານ, ຫ້ອງການເຮັດວຽກ, ຫ້ອງປະຊຸມສານ, ບັນລັງປະຊຸມສານ, ຫ້ອງເກັບກຳເອກະສານສຳນວນຄະດີຂອງສານແຕ່ລະຂັ້ນໃຫ້ມີຄວາມເໝາະສົມ ແລະ ເປັນໜ້າເຊື່ອຖືຂອງຄູ່ຄວາມ. ສອງ ກໍ່ສ້າງກຳແພງ ແລະ ພັດທະນາທີ່ດິນຂອງສານປະຊາຊົນສູງສຸດທີ່ລັດຈັດສັນໄວ້ຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ, ເພາະວ່າອັນນີ້ກໍມີຄວາມຈຳເປັນ, ຍ້ອນວ່າປັດຈຸບັນນີ້ມີຄົນໄປບຸກລຸກລະ, ມີປະຊາຊົນໄປປຸກເຮືອນສ້າງສານຢູ່ຫັ້ນ, ກໍເວົ້າກັນລະ, ມາຮອດປັດຈຸບັນເຂົາເຈົ້າກໍເດືອນນີ້ຊິຍ້າຍອອກ, ແຕ່ຊິໝົດເດືອນແລ້ວກໍຍັງບໍ່ທັນຍ້າຍອອກເທື່ອ, ສະນັ້ນຈຳເປັນທີ່ສຸດຈະຕ້ອງໄດ້ໄປກໍ່ກຳແພງໄວ້. ສາມ ສະໜອງພາຫະນະ, ວັດຖຸອຸປະກອນ, ເສື້ອປົກສຳນວນຄະດີ, ໃບຄຳຮ້ອງ, ໃບແຈ້ງໂທດ, ເຄື່ອງໝາຍສານ ເພື່ອປະກອບໃຫ້ສານປະຊາຊົນໃນຂອບເຂດທົ່ວປະເທດ. ສີ່ ເກັບກຳຂຶ້ນບັນຊີຊຳລະສະສາງ, ຂຶ້ນແຜນຈັດຊື້ຊັບສິນໃຫ້ເປັນລະບົບ ແລະ ຄຸ້ມຄອງປົກປັກຮັກສາຊັບສິນທີ່ຢູ່ໃນຄວາມຮັບຜິດຊອບສານປະຊາຊົນທົ່ວປະເທດ. ໂຄງການທີສາມ ພັດທະນາແຜນການການເງິນໃຫ້ມີຄຸນນະພາບ. ອັນນີ້ປະກອບມີສີ່ກິດຈະກຳ. ອັນໜຶ່ງລະແມ່ນສ້າງຄວາມເຂັ້ມແຂງການນຳໃຊ້ງົບປະມານຢ່າງມີແຜນການ. ສອງລະແມ່ນສຳຫຼວດ ແລະ ຂຶ້ນແຜນກໍ່ສ້າງສຳນັກງານຂອງສານປະຊາຊົນໃນຂອບເຂດທົ່ວປະເທດ. ສາມລະແມ່ນຝຶກອົບຮົມວຽກງານແຜນການການເງິນ. ສີ່ລະແມ່ນຕິດຕາມຊຸກຍູ້ກວດກາການມອບລາຍຮັບເຂົ້າງົບປະມານຂອງສານປະຊາຊົນ. ໂຄງການທີສີ່ ເພີ່ມທະວີການຕິດຕາມກວດກາການເຄື່ອນໄຫວຂອງສານປະຊາຊົນ ປະກອບມີຫ້າກິດຈະກຳ. ອັນໜຶ່ງລະປັບປຸງ ແລະ ສ້າງນິຕິກຳກ່ຽວກັບກົນໄກການປະຕິບັດໜ້າທີ່ຂອງສະມາຊິກພັກ, ພະນັກງານຂອງສານປະຊາຊົນ. ສອງ ໂຄສະນາຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ການສໍ້ລາດບັງຫຼວງຂອງສະມາຊິກພັກ, ພະນັກງານຂອງສານປະຊາຊົນ, ດຳເນີນການແຈ້ງຊັບສິນຂອງພະນັກງານລັດຖະກອນຢູ່ພາຍໃນສານປະຊາຊົນສູງສຸດ, ຄຸ້ມຄອງ ແລະ ຮັກສາແຟ້ມເອກະສານຕ່າງໆ. ສາມ ຕິດຕາມກວດກາການປະຕິບັດໜ້າທີ່ຂອງສະມາຊິກພັກ, ພະນັກງານຂອງສານ. ສີ່ ຄົ້ນຄວ້າຄຳຮ້ອງ, ຄຳສະເໜີຂອງພົນລະເມືອງ ແລະ ພາກສ່ວນຕ່າງໆ ຕໍ່ກັບການປະຕິບັດໜ້າທີ່ຂອງຜູ້ພິພາກສາ. ຫ້າ ຕິດຕາມຊຸກຍູ້ການຈັດຊື້ຈັດຈ້າງ ແລະ ວຽກງານກວດກາການລົງທຶນຂອງລັດ. ໂຄງການທີຫ້າ ສ້າງ ແລະ ປັບປຸງກົນໄກການຄຸ້ມຄອງວິຊາການ ແລະ ສະຖິຕິຂອງສານ ຊຶ່ງປະກອບມີສີ່ກິດຈະກຳ. ອັນທີໜຶ່ງ ສ້າງບົດແນະນຳທາງດ້ານວິຊາການກ່ຽວກັບການກວດກາຄຳຕັດສິນ, ຄຳພິພາກສາ, ອອກນິຕິກຳກ່ຽວກັບການຄຸ້ມຄອງຊັບສິນ ແລະ ຄຳພິພາກສາທີ່ສະເດັດເດັດຂາດ. ສອງ ແມ່ນຄົ້ນຄວ້າ, ສ້າງ, ປັບປຸງໂຄງຮ່າງ ແລະ ຂຽນເນື້ອໃນຄຳຕັດສິນໃຫ້ລະອຽດຊັດເຈນ, ບັນດາແບບຟອມທີ່ກ່ຽວກັບການດຳເນີນຄະດີ ແລະ ສະຖິຕິຄະດີໃຫ້ມີຄວາມເປັນເອກະພາບ, ວິເຄາະວິໄຈສະຖິຕິຄະດີທີ່ເຂົ້າມາສານປະຊາຊົນ. ສາມ ແມ່ນຄຸ້ມຄອງວຽກງານຈ່າສານຂອງສານປະຊາຊົນ. ສີ່ ສືບຕໍ່ຄົ້ນຄວ້າ, ສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ ເປັນຕົ້ນ ລະບຽບການສະເພາະ, ຄຳສັ່ງ, ຄຳແນະນຳຂອງປະທານສານປະຊາຊົນສູງສຸດ ກ່ຽວກັບການປະຕິບັດກົດໝາຍ ແລະ ປະເພນີສານ. ໂຄງການທີຫົກ ຄຸ້ມຄອງຄຳຕັດສິນຂອງສານທີ່ໃຊ້ໄດ້ເດັດຂາດ, ຊຶ່ງປະກອບມີສາມກິດຈະກຳ. ໜຶ່ງ ລະແມ່ນສ້າງລະບົບການຄຸ້ມຄອງຄຳຕັດສິນໃຫ້ຄົບຖ້ວນ, ກວດກາໄດ້. ສອງ ສ້າງລະບົບເກັບຮັກສາຄຳຕັດສິນດ້ວຍລະບົບເອເລັກໂທນິກ. ສາມ ສ້າງກົນໄກວິທີການຮັກສາສົມທົບກັບອົງການປະຕິບັດຄຳຕັດສິນຂອງສານກະຊວງຍຸຕິທຳ. ໂຄງການທີເຈັດ ສ້າງຄວາມອາດສາມາດໃຫ້ແກ່ອົງການຈັດຕັ້ງມະຫາຊົນ, ຊຶ່ງປະກອບມີສາມກິດຈະກຳ. ອັນໜຶ່ງ ລະແມ່ນສົ່ງເສີມຂະບວນການປະຕິບັດສີ່ບຸກຂອງຊາວໜຸ່ມ. ສອງ ລະແມ່ນສົ່ງເສີມຂະບວນການປະຕິບັດສາມດີຂອງສະຫະພັນແມ່ຍິງ. ສາມ ລະແມ່ນສົ່ງເສີມຂະບວນການປະຕິບັດຫ້າເປັນເຈົ້າຂອງສະຫະພັນກຳມະບານ, ແຕ່ວ່າລາຍລະອຽດຈະມີ. ໂຄງການທີແປດ ສົ່ງເສີມຄວາມກ້າວໜ້າຂອງແມ່ຍິງ ນີ້ປະກອບມີສີ່ກິດຈະກຳ. ໜຶ່ງ ລະແມ່ນຄົ້ນຄວ້າແຜນນະໂຍບາຍສົ່ງເສີມບົດບາດຍິງຊາຍ ແລະ ຄວາມກ້າວໜ້າຂອງແມ່ຍິງຢູ່ໃນກົງຈັກການຈັດຕັ້ງຂອງສານ ແລະ ການດຳເນີນຄະດີ. ສອງ ສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບບົດບາດຍິງຊາຍ ແລະ ວາງມາດຕະການປົກປ້ອງສິດ ແລະ ຜົນອັນຊອບທຳຂອງແມ່ຍິງ. ສາມ ສ້າງກົນໄກປະສານສົມທົບ ແລະ ພົວພັນຮ່ວມມືກັບກອງເລຂາຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ, ແມ່ ແລະ ເດັກ. ສີ່, ຕິດຕາມຊຸກຍູ້ການປະຕິບັດແນວທາງນະໂຍບາຍ, ລະບຽບຕ່າງໆ ແລະ ນະໂຍບາຍສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກຢູ່ສານແຕ່ລະຂັ້ນ. ແຜນງານທີຫ້າ, ເພີ່ມປະສິດທິຜົນຂອງການຮ່ວມມືສາກົນໃນລະບົບສານປະຊາຊົນ ປະກອບມີສີ່ໂຄງການ. ໜຶ່ງ, ໂຄງການທີໜຶ່ງ, ສ້າງພື້ນຖານທີ່ໜັກແໜ້ນໃຫ້ແກ່ການພັດທະນາວຽກງານຮ່ວມມືສາກົນ, ເຊິ່ງປະກອບມີສອງກິດຈະກຳ. ໜຶ່ງ, ລະແມ່ນສ້າງລະບຽບການ ແລະ ຂັ້ນຕອນພາຍໃນໃຫ້ເປັນລະບົບຄົບຖ້ວນ. ສອງ, ລະແມ່ນຍົກສູງທັກສະ ແລະ ຄວາມຮູ້ທາງດ້ານວິຊາການໃຫ້ແກ່ພະນັກງານຢ່າງສະໝ່ຳສະເໝີ. ໂຄງການທີສອງ, ກະກຽມເປັນເຈົ້າພາບກອງປະຊຸມລະດັບພາກພື້ນ ແລະ ກອງປະຊຸມປິ່ນອ້ອມ, ເຊິ່ງປະກອບມີສາມກິດຈະກຳ. ໜຶ່ງ, ຈັດກອງປະຊຸມໃນລະດັບວິຊາການ. ສອງ, ປະສານສົມທົບກັບກອງເລຂາສະພາຕຸລາການອາຊຽນ ເພື່ອກະກຽມການເຂົ້າຮ່ວມກອງປະຊຸມລະດັບວິຊາການ ແລະ ກອງປະຊຸມຂັ້ນສູງອື່ນໆ. ສາມ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການສ້າງຕັ້ງຄະນະກຳມະການແຫ່ງຊາດວ່າດ້ວຍອາຊີບນັກກົດໝາຍແຫ່ງ ສປປ ລາວ. ໂຄງການທີສາມ, ຈັດຕັ້ງປະຕິບັດໂຄງການຮ່ວມມືກັບບັນດາອົງການຈັດຕັ້ງສາກົນ ແລະ ຍາດແຍ່ງທຶນຮອນເຂົ້າໃນການພັດທະນາວຽກງານຂອງສານປະຊາຊົນ, ເຊິ່ງປະກອບມີສອງກິດຈະກຳ. ໜຶ່ງ, ລະແມ່ນປະສານສົມທົບກັບພາກສ່ວນກ່ຽວຂ້ອງໃນການຈັດຕັ້ງປະຕິບັດໂຄງການສົ່ງເສີມທາງດ້ານວິຊາການທີ່ໄດ້ຮັບທຶນສະໜັບສະໜູນແລ້ວ. ສອງ, ຕັ້ງໜ້າເຮັດວຽກຮ່ວມກັບອົງການຈັດຕັ້ງສາກົນອື່ນ ເພື່ອຍາດແຍ່ງເອົາການຊ່ວຍເຫຼືອໃນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສານປະຊາຊົນ. ໂຄງການທີສີ່, ເສີມຂະຫຍາຍການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃຫ້ເຂົ້າສູ່ລວງເລິກ ແລະ ກວ້າງຂວາງກວ່າເກົ່າ, ປະກອບມີສີ່ກິດຈະກຳ. ໜຶ່ງ, ແມ່ນທົບທວນຄືນບົດບັນທຶກການຮ່ວມມືກັບສານບັນດາປະເທດ ໃຫ້ສອດຄ່ອງກັບສະພາບ ແລະ ເງື່ອນໄຂໃນໄລຍະໃໝ່. ສອງ, ຄົ້ນຄວ້າຂະຫຍາຍການພົວພັນສອງຝ່າຍຢ່າງມີຈຸດສຸມ ແລະ ຖືກຕ້ອງຕາມແນວທາງນະໂຍບາຍຂອງພັກ. ສາມ, ທົບທວນ ແລະ ເສີມຂະຫຍາຍການຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດໃຫ້ເລິກເຊິ່ງກວ່າເກົ່າ. ສີ່, ຕັ້ງໜ້າຜັນຂະຫຍາຍຜົນກອງປະຊຸມຮ່ວມສາມປະເທດ ລາວ, ຫວຽດນາມ, ກຳປູເຈຍ. ພາກທີສາມ, ມາດຕະການຈັດຕັ້ງປະຕິບັດສາມໃຫຍ່, ມາດຕະການຈັດຕັ້ງປະຕິບັດ. ຫ້ອງການ, ສະຖາບັນຄົ້ນຄວ້າ, ຝຶກອົບຮົມ, ບັນດາກົມ, ບັນດາຄະນະສານຂອງສານປະຊາຊົນສູງສຸດ, ສານປະຊາຊົນທ້ອງຖິ່ນ ແລະ ສານທະຫານແຕ່ລະຂັ້ນ ເປັນເຈົ້າການນຳເອົາແຜນພັດທະນາລະບົບສານປະຊາຊົນສະບັບນີ້ໄປເຜີຍແຜ່, ຄົ້ນຄວ້າ, ເຊື່ອມຊຶມ, ຈັດຕັ້ງຜັນຂະຫຍາຍເປັນແຜນງານ, ໂຄງການ, ກິດຈະກຳໃຫ້ລະອຽດ. ສານປະຊາຊົນ, ສານທະຫານແຕ່ລະຂັ້ນ ຕ້ອງຫັນເປັນແຜນພັດທະນາລະບົບສານປະຊາຊົນສະບັບນີ້ເປັນແຜນງານ, ໂຄງການ ແລະ ກິດຈະກຳລະອຽດ. ຄະນະນຳຂອງສານປະຊາຊົນ ແລະ ສານທະຫານແຕ່ລະຂັ້ນ ຕ້ອງແບ່ງງານ, ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດໃຫ້ຈະແຈ້ງ. ຄະນະນຳຂອງສານປະຊາຊົນ ແລະ ສານທະຫານແຕ່ລະຂັ້ນ ຕ້ອງໄດ້ສຸມໃສ່ຊຸກຍູ້, ຕິດຕາມ, ກວດກາ, ປະເມີນຜົນ ແລະ ລາຍງານວຽກງານຈຸດສຸມແຜນພັດທະນາຂອງລະບົບສານປະຊາຊົນໃນແຕ່ລະໄລຍະ. ສານປະຊາຊົນສູງສຸດ ສັງລວມແຜນການ, ໂຄງການ ແລະ ງົບປະມານເປັນແຕ່ລະປີ ເພື່ອນຳສະເໜີລັດຖະບານພິຈາລະນາຈັດສັນງົບປະມານທີ່ຈຳເປັນ ແລະ ເໝາະສົມໃນການພັດທະນາລະບົບສານປະຊາຊົນ. ຫ້ອງການສານປະຊາຊົນສູງສຸດ ເປັນກອງເລຂາໃນການຊຸກຍູ້, ຕິດຕາມ ແລະ ສັງລວມການຈັດຕັ້ງປະຕິບັດແຜນພັດທະນາສະບັບນີ້. ບັນດາທ່ານທີ່ນັບຖື, ທັງໝົດນັ້ນແມ່ນການລາຍງານແຜນການເຄື່ອນໄຫວ 5 ປີ 2026-2030 ຂອງສານປະຊາຊົນໂດຍສັງເຂບ. ຮຽນສະເໜີມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍຄົ້ນຄວ້າ, ພິຈາລະນາ ແລະ ມີຄຳຄິດຄຳເຫັນ ເພື່ອໃຫ້ສານປະຊາຊົນສູງສຸດຂອງພວກຂ້າພະເຈົ້າ ຈະໄດ້ນຳເອົາໄປຄົ້ນຄວ້າ, ປັບປຸງ, ຈັດສັນເຂົ້າໄປໃຫ້ມັນຖືກຕ້ອງ ແລະ ຮັບປະກັນໃນພາກປະຕິບັດຕົວຈິງໃຫ້ມີປະສິດທິຜົນ ແລະ ເກີດດວກອອກຜົນຢ່າງເປັນຮູບປະທຳ. ຂໍຂອບໃຈ.